ທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກເປື່ອຍເລືອດ ພີ່ນ້ອງເອີຍ. ນີ້ໃບເປື່ອຍເລືອດ ຢາກຄືໃບໝາກສະໝໍເດີພີ່ນ້ອງເດີ ສີມື່ນໆເດີພີ່ນ້ອງເດີ. ໃບເປື່ອຍເລືອດນີ້ ນີ້ ຕົ້ນມັນກໍຊິເປັນຈັ່ງຊີ້ພີ່ນ້ອງເອີຍ. ນີ້ ເຫັນບໍ່ນີ້ ນີ້ ນີ້ ແດງໆ ມັນນີ້ແຫຼະ ຢູ່ນຳໂຄກເດີພີ່ນ້ອງເດີ ນຳໂຄກ ໃບເລືອດນີ້ເດີ. ນີ້ ໃບກໍຊິເປັນຈັ່ງຊີ້ພີ່ນ້ອງເອີຍ. ນີ້ ເປືອກກໍຊິເປັນຈັ່ງຊີ້ ເປື່ອຍເລືອດ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ ເປື່ອຍເລືອດນີ້ເດີ. ຜູ້ໃດເປັນໂລກຂາດເລືອດ ຜູ້ໃດເປັນປາງກິນເລືອດ ເອົາເປືອກເປື່ອຍເລືອດນີ້ນັ້ນລະມາຕົ້ມກິນ ປະກອບກັບຮາກຫຍ້າຕົວອື່ນກໍໄດ້ເດີພີ່ນ້ອງເດີ. ຖ້າຜູ້ໃດຂາດເລືອດ ເປັນປາງກິນເລືອດ ກໍຢ່າລືມເອົາມາໃສ່ປາດົງແດງ ເປື່ອຍເລືອດ ຊ້າງນ້າວ ຫຼືວ່າຊ້າງສານ ແກ່ນຊ້າງສານ ແກ່ນຊ້າງນ້າວເດີພີ່ນ້ອງເດີ. ເອົາມາໃສ່ກໍລົດຢາຫົວ ເອົາມາໃສ່ກັນເດີ. ຖ້າຜູ້ໃດເປັນກະເພາະ ກະເພາະແສບ ກະເພາະຮ້ອນ ທ້ອງບິດ ນີ້ແຫຼະ ເອົາເປືອກເປື່ອຍເລືອດມາແຊ່ນ້ຳກິນ ຫຼືວ່າຕົ້ມກິນກໍໄດ້ເດີພີ່ນ້ອງເດີ. ຊິດີຊິເຊົາເດີພີ່ນ້ອງເດີ. ຜູ້ຂ້າມາແນະນຳມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ກັນເດີພີ່ນ້ອງເດີ. ເອົາໄປກິນໄປໃຊ້ໂລດເດີ ເປື່ອຍເລືອດນີ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.